ພິການມາແຕ່ເກີດ. ເວົ້າຫຍັງບໍ່ໄດ້ ເວົ້າກໍບໍ່ໄດ້ ກິນເຂົ້າກໍບໍ່ໄດ້. ຊື່ລາວເດີນີ້ນະ ຊື່ອັນນັ້ນ ນາງຈ້ອຍ ນາງຈ້ອຍ. ຄິດຂໍໃຫ້ເຈີນີ້ເລີຍແຫຼະ. ຂໍໃຫ້ເຈີ ພໍ່ກໍບໍ່ໄດ້ ແມ່ກໍບໍ່ໄດ້ ຫາເງິນຫາຄຳກໍມີແຕ່ແນວຫາ. ເຫັນໃຈທຸກຄົນເລີຍ ເຮັດແນວໃດເນາະ ໃຜເຫັນກໍຊ່ວຍກົດໄລກົດແຊລາວ ກໍ ລາວກໍບໍ່ໄດ້ ປ້ອນນີ້ປ້ອນເຂົ້ານຳກະ ໄດ້ຫຍໍ້ ເຂົ້າໜຸ່ມກ້ອນໜຶ່ງ ສະບາຍ ໄວ້ ເຈົ້າ ຂອບໃຈ ຫຼາຍໆ ນີ້ຢາຍເດັກນ້ອຍຢູ່ນັ້ນເດີ. ເຈົ້າ ເຈົ້າ. ເປັນຫຍັງນະທຸກຄົນນະ ມັນມີພີ່ນ້ອງມາເບິ່ງເນາະ ມາຢາມ ບັງເອີນກາຍມາທາງນີ້ກໍເຫັນ ແລ້ວລາວເປັນຫຍັງນະ? ລາວເປັນຄົນພິການມາແຕ່ເກີດ. ເວົ້າຫຍັງບໍ່ໄດ້ ເວົ້າກໍບໍ່ໄດ້ ກິນເຂົ້າກໍບໍ່ໄດ້ ໄດ້ປ້ອນ ແນວນັ້ນ. ກິນເຂົ້າກະ ຂໍຂຶ້ນເດີ. ອັນນີ້ຄືວ່າແປກແທ້ເນາະ. ໂອ້ ເວົ້າກໍບໍ່ໄດ້ເລີຍບໍ່? ເວົ້າບໍ່ໄດ້ເລີຍ. ສະບາຍດີ ສະບາຍດີແມ່ ສະບາຍດີ ເປັນບໍ່? ສະບາຍດີ ນົບດຸຍ ນົບເພິ່ນດຸຍ ນົບເພິ່ນດຸຍ. ສະບາຍດີ ນົບດຸຍ. ຊື່ລາວເດີນີ້ນະ ຊື່ອັນນັ້ນເຂົາຮ້ອງຈ້ອຍ ນາງຈ້ອຍ ນາງຈ້ອຍ. ແມ່ນ ນາງຈ້ອຍ. ໄດ້ຈັກປີແລ້ວນີ້ນະ? ໄດ້ 16 ປີແລ້ວໄດ໋. 16 ປີແລ້ວ. ແມ່ນ 16 ປີນີ້ແຫຼະ. ລາວຍ່າງບໍ່ໄດ້ເລີຍນີ້ ແບບອັນນີ້ຕາຍເລີຍ ເສັ້ນນີ້ຕາຍເລີຍ. ໄປໂຈມຈ່າໄປ ຢູ່ຫັ້ນຢູ່ນີ້ກໍຈ່າໄປ. ໂດຍ ລຳບາກ. ເປັນມາແຕ່ເກີດພຸ້ນບໍ່ນະ? ແມ່ນ ແມ່ນແຫຼະ ເປັນແຕ່ເກີດ. ໂອ້ ເວົ້າກໍບໍ່ໄດ້ເລີຍ ກິນເຂົ້າກໍໄດ້ປ້ອນ ໄປຫັ້ນໄປນີ້ກະ ແມ່ກະໄປຫັ້ນໄປນີ້ກະມັນຍາກ ມັນວ່າເພິ່ນໄປຫາຄົມຫາກິນກະແນວນີ້ແຫຼະ ປະໄວ້ນຳລູກນຳຫຼານແນວນີ້ແຫຼະ. ອັນນັ້ນນະ ລູກຫຼານມັນບໍ່ມີບໍ່? ນ້ອງຜູ້ໜຶ່ງ ລູກນະ ສອງຄົນນີ້. ແມ່ນ ທັງສອງນີ້ ພໍ່ລາວກໍເສ ເສແລ້ວແຫຼະ ເສຍັງໂທລະສັບແມ່ລູກນີ້ແຫຼະ. ໂດຍ ມີແຕ່ນັ່ງນີ້ແຫຼະເນາະ ຫຼືວ່າເທິງນອນກໍໄດ້ບໍ່? ນັ່ງຢູ່ແນວນີ້ ບາງທີກໍລາວນອນ ນອນແລ້ວກໍລຸກເອງນະໄດ້. ແຕ່ວ່າເຄື່ອນໄຫວໄປໃສບໍ່ໄດ້ເລີຍ? ບໍ່ໄດ້ ນັ່ງຢູ່ແຕ່ບ່ອນເກົ່າ ໄດ້ຈ່າແກ່ໄປ. ອັນຜູ້ຍິງຫຼືຜູ້ຊາຍນີ້ ຄືຜູ້ຍິງ ຜູ້ຍິງເນາະ. ໄປຕັດຜົມໃຫ້ມັນ ແມ່ຍິງ ໄປຕັດຜົມ. ໂອ້ຍ ນ້ຳລາຍກະ ຢ່າມັນແຫຼະ ນ້ຳລາຍກະ. ໂອ້ຍ ຄົນຈະງາມຈັບເຈີເນາະ. ຢູ່ສາມແມ່ລູກ ແລ້ວກະແມ່ກະ ລາວ ແມ່ກະເສແລ້ວເດ້ ເສແລ້ວ ຍັງແຕ່ສາມແມ່ລູກນີ້ນະ. ແມ່ນ ເຮືອນນະເຮັດຕັ້ງແຕ່ພຸ້ນບໍ່? ເອົາເຮືອນພໍ່ເຮືອນແມ່ ເຮືອນພໍ່ເຮືອນແມ່ ແມ່ເສ ແມ່ເສໄດ້ປີໜຶ່ງສອງປີ ແລ້ວກະພໍ່ລາວເສ ພໍ່ອັນນີ້ນະເສ. ແລ້ວກະພໍ່ກໍໄປສູ່ແມ່ ຢູ່ບ້ານໜອງກະປາງ. ໂດຍ ແລ້ວຍັງແຕ່ສາມແມ່ລູກນີ້ຢູ່ນີ້ນະ? ແມ່ນ ສາມແມ່ລູກ. ຂໍອະນຸຍາດຖາມ ອັນຜົວເຈົ້ານະເສຍແຕ່ເຫິງແລ້ວບໍ່? ຕາຍແຕ່ເຫິງແລ້ວ. ໄດ້ຈັກປີແລ້ວນະ? ໄດ້ປີປາຍ ປີປາຍ. ດຽວນີ້ກໍເດືອນ 8 ເນາະ. ແມ່ນ ໄດ້ປີ 8 ເດືອນແລ້ວ ໄດ້ປີ 8 ເດືອນແລ້ວ. ໂດຍ ໂອ້ ຢູ່ສາມແມ່ລູກນີ້ແຫຼະ ໄຮ່ນາຕາກ້າກໍບໍ່ໄດ້ເຮັດເລີຍແຫຼະ ຍາກ ຍາກນຳອັນນີ້ແຫຼະເນາະ. ແມ່ນ ຍາກ. ເປັນໄງ ເລີ່ມມາແຕ່ຫາເຫັດໄດ້ບໍ່? ບໍ່ໄດ້ສັກດອກ ບໍ່ໄດ້ຈັກດອກຊ້ຳ. ໄຫ້ ໄຫ້ແທ້ໄຫ້ວ່າ ເຮີເຂົາຈັບເວັນ ໄຫ້ຈະໄປນຳ ໄປແລ້ວກໍມີໄດ້ຮອດເຫັດຮອດເຜລີຊ້ຳ ມາຫາສູ່ລູກກິນນີ້ແຫຼະ. ຖືວ່າລຳບາກມາ 16 ປີພຸ້ນເນາະ. ແມ່ນ ປານນີ້ພັດຕ້ອງໄປກາຍເປັນແມ່ລ້ຽງດ່ຽວ ສູ່ຜູ້ດຽວອີກ. ແມ່ນ ເຈົ້າ ສູ່ຜູ້ດຽວ ຫາເງິນຫາຄຳກໍບໍ່ໄດ້ຫາ ອາໄສນ້ອງນຸ່ງຫັ້ນແຫຼະເຮີນະ. ໄດ້ແຕ່ເຮືອນໃຫຍ່ຊື່ໆ ປານນີ້ມາຂະໝັ້ງເນາະ. ອາໄສນ້ອງ ເຮັດເດີ ຊິເປັນລູກ ເຮັດໄດ້ເນາະ. ເອົ້າ ເຈົ້າບັດໄຫ້ບັດນີ້ ຄິດຂໍໃຫ້ເຈີນີ້ເລີຍແຫຼະ. ຂໍໃຫ້ເຈີ ພໍ່ກໍບໍ່ໄດ້ ແມ່ກໍບໍ່ໄດ້ ຫາເງິນຫາຄຳກໍມີແຕ່ແນວຫາ. ໂອ້ ບໍ່ໃຫ້ກວ່າ ມັນໜ້າເຫັນໃຈທຸກຄົນເລີຍ. ເຮັດແນວໃດເນາະ ໃຜເຫັນກໍຊ່ວຍກົດໄລກົດແຊ ລາວກະບໍ່ມີທີ່ເພິ່ງນະ ຈັກເຮັດແນວໃດເນາະ. ມາເຫັນບັງເອີນອັນນີ້ກະຫຼາຍຄົນຢູ່ ມາກະໃນເລີກກະເອົາບຸນນຳກັນ ຊ່ວຍກົດໄລກົດແຊ ບໍ່ມີໃຜຢາກໃຫ້ມັນເປັນເນາະ. ຄືລູກລາວນີ້ຄືນ້ອງຈ້ອຍເນາະ ອາຍຸ 16 ປີທຸກຄົນ ຢູ່ບ້ານແກ້ວວິໄລນີ້ເນາະ ເມືອງວິລະບູລີ ແຂວງສະຫວັນນະເຂດນີ້ເນາະ. ຈົນເປັນສາວແລ້ວ ຄັນແມ່ນອັນຊະເນາະ ຄົນຈະງາມຈັບເຈີ ແຕ່ວ່າບໍ່ຮູ້ເວົ້າອີ່ສັງແຕ່ເກີດເລີຍນີ້ນະບໍ່? ເວົ້າກໍບໍ່ໄດ້ ປ້ອນນີ້ປ້ອນເຂົ້ານຳກະ ໄດ້ຫຍໍ້ໄປ. ໄຫ້ກໍບ່ອນ ຫຍໍ້ກໍບ່ອນ. ໂອ້ຍ ນີ້ເລີກກໍບ່ອນ ຜູ້ໃຈບຸນຊ່ອຍໄດ້ ຢາກໄດ້ໄປຊັ້ນແດ່ ຄວາມໝາຍ ພໍໄດ້ແກ້ໄຂນີ້ນະ ຖ້າເປັນໄປໄດ້ນະ. ໄປອັນນີ້ນະບໍ່? ຍ້ອນໃຈເຊື່ອຢາກໄດ້ແບບວ່າ ໄດ້ໂຄວິດ ບໍ່ໄດ້ແບບສະໂພກຫັ້ນນະ. ແລ້ວເອົາລະຖ່າຍສຳບາຍຫັ້ນນະ. ພໍໄດ້ໃຊ້ໃນເຮືອນໃນຫຍັງ ແມ່ນ ມີທໍ່ມີຫຍັງເນາະ. ແມ່ນແຫຼະ ອັນນີ້ມັນໂຈມໄປເນາະ ໜັກ ໜັກນີ້. ໂຈມໄປໃສນີ້ນະ? ໂຈມໄປພຸ້ນແຫຼະ ຢູ່ຫ້ອງນ້ຳ. ໂອ້ ຫ້ອງນ້ຳທາງຫຼັງນີ້ບໍ່? ແມ່ນ ໂຈມໄປຢູ່ໃສແລ້ວ ນີ້ຕັ້ງ ລາວຖ່າຍກໍຕັ້ງໄມ້ຢູ່ໃນຕາລາງນີ້. ຫຼືວ່າເຂົ້າຫ້ອງນ້ຳພຸ້ນບໍ່? ໂອ້ຍ ພໍແຮງແລ້ວ ຄົນມັນພັດນ້ຳໜັກຫຼາຍເນາະ. ນີ້ໄດ້ຕັ້ງອັນນີ້ແຫຼະ ລາວຖ່າຍນະ. ເອົາລົງໄປໃນນີ້ແລ້ວ ເຈົ້າໄດ້ເໝັນເອງເນາະ. ແມ່ນ ໄດ້ເໝັນ ໄດ້ສວານ ໄດ້ ໂອ້ ເອົາເຂົ້າຫ້ອງນ້ຳ. ລຳແລ້ວ ບໍ່ມີແນວມາໃຫ້ໄດ້ນີ້ກະ ຈັກເຊັ່ນໃດ ບັງເອີນມາເຫັນເດີ ເຂົ້າໜົມກ້ອນໜຶ່ງ ເອົາໄວ້ ເຈົ້າ ຂອບໃຈ ລູກຫຼານກັບຈຸເດັກນ້ອຍນະ. ຂອບໃຈຫຼາຍ ໆ ໂອ້ຍ ເນາະ ພີ່ນ້ອງເອີຍ ນົບເບິ່ງດຸ ນົບເບິ່ງດຸ ເຫັນບໍ່? ຂອບໃຈເບິ່ງດຸ ນົບເບິ່ງດຸ ນີ້ ນົບໄວ້ ຢາຍເດັກນ້ອຍຢູ່ນັ້ນເດີ. ເຈົ້າ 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 ລູກຫຼານ ນົບເພິ່ນດຸ ມາພີ້ດູຫຼ້າ ມາພີ້ລູກ ຫຼ້າມາພີ້ເນາະ. ໂອ້ ຜູ້ນີ້ຫັ້ນນ້ອງລາວບໍ່? ແມ່ນແຫຼະ. ຊື່ໃດເລີນີ້? ນາງລຳໄຍ. ນາງລຳໄຍ. ຜູ້ນີ້ນະນາງຈ້ອຍ ຜູ້ເປັນພິການນີ້ເນາະ. ແມ່ນ ນາງຈ້ອຍ. ຝົນກໍຕົກນະ ກໍເຫັນຫຼາຍມື້ແລ້ວທີ່ໄດ້ຍິນຊາວບ້ານເຂົາເວົ້າຢູ່ ກໍຄືເວົ້າແຫຼະ ຢາກໃຫ້ຜູ້ໃຫຍ່ໃຈບຸນໃນເລີກກໍຊ່ວຍກົດໄລກົດແຊ ທຸກຄົນຢາກໃຫ້ເຫັນເນາະ ຄວາມລຳບາກຂອງເຈົ້າ ຊື່ໃນເລີກຂອງເຈົ້ານະ. ຂ້ອຍນະ ມັນຫຼາຍຄົນຫຼາຍຮ້ອງ ເຂົາຊື່ ເຂົາຮ້ອງແຖວບ້ານນັ້ນ ນາງໜູ. ແມ່ໜູ. ແມ່ໜູ. ແມ່ໜູ ແມ່ຂອງນາງຈ້ອຍນີ້ ພີ່ນ້ອງ ຊື່ນາງໜູເນາະ. ລາວກໍລ້ຽງລູກໂດຍລຳພັງຕອນນີ້ ປັດຈຸບັນນີ້ ຖືວ່າບໍ່ມີໃຜຢູ່ນຳເລີຍນະ ມີແຕ່ສາມແມ່ລູກນີ້ເນາະ. ແມ່ນ ສາມແມ່ລູກ. ຂຶ້ນມາຄືເວົ້ານັ້ນແຫຼະ ມີແຕ່ສາມແມ່ລູກ. ແມ່ກໍບໍ່ໄດ້ ມາເຫັນທຳອິດຈົນຄອຍຕາມລາວໄຫ້ ທຸກຄົນເອີຍ ມັນເຫຼືອໃຈ ຈັກຊິເພິ່ງໃຜ ບໍ່ມີທີ່ເພິ່ງເລີຍ. ໃສ່ຍາດຕິພີ່ນ້ອງກໍບໍ່ມີແລ້ວບໍ່ນີ້ນະ? ມີ ນ້ອງນະມີສີ່ຄົນ. ຜູ້ໜຶ່ງກະຜົວຢູ່ບ້ານນາຊູ ຜູ້ໜຶ່ງກະເຂົາສອງຄົນນະຢູ່ສະຫວັນ. ໂດຍ ເຂົາກໍຄືວ່າໄດ້ຄອບຄົວ ຄອບຄົວມັນ ຜູ້ໜຶ່ງກໍຢູ່ບ້ານນ້ຳມົນ ແຕ່ວ່າເງິນຄຳເຂົາກໍເຮີຢູ່ ເຮີກໍເຮີສ່ຳເລີເນາະ ເຂົາກໍມີຄອບຄົວແລ້ວ. ໂດຍ ພໍສ່ຳເຮີໄດ້ ເຮີເອີຍ ນັ້ນແຫຼະ ແມ່ເວົ້າແລ້ວ ໄມ່ໄດ້ເງິນໄມ່ໄດ້ຄຳແນວນີ້ແຫຼະ. ແນວນີ້ແຫຼະ ໄມ່ໄດ້ເງິນໄມ່ໄດ້ຄຳ ເຂົາກໍເງິນແຫຼຢູ່. ພໍ່ກໍເບິ່ງຢູ່ ມາຢູ່ ພໍ່ກໍ ລາວຢູ່ແຕ່ເຮືອນແມ່ ເຂົາກໍເບິ່ງແຍງທຳມະດາຢູ່ດອກ. ໄປເຮັດອັນເລີຜູ້ດຽວເນາະ ຈັກຊິເຮັດຈັ່ງໃດ ໄປໃສກໍບໍ່ໄດ້ ບັດນີ້ອາໄສນ້ອງເພິ່ນຍັງນ້ອຍເນາະ ຜູ້ຢູ່ນຳກໍເຮັດຫຍັງມີເປັນ. ໄປຮັບຈ້ອງຮັບຈ້າງກະໄປມື້ເຊົ້າ ມາຫາລາວນີ້ແຫຼະ ມາປ້ອນເຂົ້າ. ເອົາເງິນມາກໍປ້ອນເຂົ້າ. ສະແດງວ່າໄປໄກ ຈະໄປເຮັດງານເຮັດຫຍັງກໍບໍ່ໄດ້ເນາະ. ບໍ່ໄດ້ ຍາກ. ຍາກລູກນີ້ແຫຼະ ລຳບາກ ຄົນມາເຫັນກໍລຳບາກ ຄືເວົ້ານັ້ນແຫຼະ ແນວນີ້ແຫຼະ ນັ່ງຢູ່ນີ້ແລ້ວ ນັ່ງຢູ່ນີ້. ແບບວ່າເຄື່ອນໄປກໍມີແຕ່ຕູດໄປແລ້ວເນາະ ຜູ້ດຽວກໍຕູດໄປແນວນັ້ນບໍ່? ລາວຕູດໄປເພື່ອນຳຜູ້ດີຊື່ໆໄດ໋ ໄປບໍ່ໄດ້ ປະຢູ່ແຕ່ເຊົ້ານີ້ຢູ່ນີ້ນະ. ຕັ້ງແຕ່ເກີດມາເນາະ ອາຍຸຈົນປັດຈຸບັນນີ້ກໍ 16 ປີ ທຸກຄົນເອີຍ ຈົນເປັນສາວແລ້ວນະ ນາງຈ້ອຍ. ອັນນີ້ຕີງໄດ້ຢູ່ເນາະ ແຕ່ວ່າຍ່າງມັນຍັງບໍ່ໄດ້ເລີຍ. ແມ່ນ ນັ່ງອັນ ຫົດລະຫົດກໍບໍ່ໄດ້ ຫົດກໍບໍ່ໄດ້ ນັ່ງແບບອັນ ໄດ້ແຕ່ແບບດຽວ ໄດ້ແຕ່ແບບດຽວແບບນີ້ເລີຍ. ໄດ້ແຕ່ຊີ້ອອກເລີຍ. ຈັກຊິເຮັດແນວເລີເນາະ ຈັກຊິແກ້ໄຂແນວເລີ ເຮົາມາເຫັນກັບພີ່ນ້ອງເອີຍ ເລີກະຢາກໄດ້ໂຫວິດເນາະ ກັບທໍ່ອີ່ຫຍັງແລ້ວພໍໄດ້ເຮັດ ມັນກໍຕ້ອງມີປູນຊີເມັນນຳເນາະ. ແມ່ນ ເຮັດທັງເຮືອນຄົວຫຍັງກໍໄດ້ເນາະ ຖ້າເປັນໄປໄດ້ເນາະ ຕ້ອງມີທໍ່ນັ້ນພ້ອມໄດ໋. ແມ່ນ ທໍ່ນັ້ນກໍໄດ້ ໃຜແນ່ເຮົາ ໃຫຍ່ນະພ້ອມ ເຮົາແກ່ໄປຍໍມີໜັກມາເລີຍ. ນີ້ລະຍໍນີ້ຈະເຕັມແຮງ. ນີ້ພັດຫ້ອງນ້ຳເພິ່ນຢູ່ລຸ່ມ ແລ້ວເຮັດໃຫ້ບໍ່ສາມາດໄປໄດ້ແລ້ວ ລຳພັງເຈົ້າຜູ້ດຽວເນາະ ຕູດໄປຕູດມາ ໄດ້ຈະແພງແດ່ລູກ ຈັກຊິເຮັດແນວເລີພີ່ນ້ອງເອີຍ. ແລ້ວເສື້ອຕັ້ງ ຫ້ອງນ້ຳກໍຍາກອີກ ໄດ້ເສື້ອຕັ້ງ ໜັງ ໄດ້ຈະໂຄກອັນນັ້ນຈະໃຄແນ່. ບາງຄັ້ງລາວກໍຍິ້ມຢູ່ບໍ່? ຍິ້ມໄດ້ກັນບໍ່? ບາງທີກໍຍິ້ມຢູ່ ບາງທີກໍໂຫຢູ່. ເຮົາເວົ້ານີ້ເຂົ້າໃຈນຳຢູ່ບໍ່? ຮູ້ຈັກຢູ່ ບາງອັນກໍຮູ້ຈັກ ບາງອັນກໍມີຮູ້ຈັກ. ບໍ່ຮູ້ກົກປາຍສາເຫດເລີຍເນາະ ລູກກົກເຈົ້າເລີຍບໍ່? ແມ່ນແຫຼະ ລູກກົກ. ໂອ້ ໄດ້ 16 ປີແລ້ວ ສູ້ຊີວິດມາລາວກໍໄດ້ເນາະ. ບັດນີ້ຜົວບັດໄດ້ເສຍຊີວິດຕາຍຈາກໄປອີກ ພີ່ນ້ອງເອີຍ ໄດ້ປີປາຍ. ຊື່ສາວໜູເນາະ. ຈັກປີແລ້ວເຈົ້ານະ ຂໍອະນຸຍາດຖາມ? 36 37 ນີ້ແຫຼະ. 36 ປີ. ແມ່ນ. ພີ່ນ້ອງເອີຍເນາະ ສູ້ຊີວິດຊ່ຳວ່າໂດຍລຳພັງແຫຼະ ແມ່ລ້ຽງດ່ຽວທຸກຄົນເອີຍ. ຈັກຊິໄປເພິ່ງໃຜ ບໍ່ຈັກທາງເລີຍເນາະ. ບາດນີ້ຍາດຕິພີ່ນ້ອງກໍຢູ່ໄກ ໄປສ້າງຄອບສ້າງຄົວໝົດແລ້ວ. ແມ່ນ. ໄດ້ແຕ່ເຮືອນ ຍັງແຕ່ເຮືອນໃຫຍ່ ກໍມັນບໍ່ມີທຶນມີຮອນ ຈັກຊິຂາຍຫຍັງແລ້ວບາດນີ້ເນາະ. ນານີ້ມີເຮັດເລີຍນານະ? ນາບໍ່ໄດ້ເຮັດເລີຍ ຍາກອັນນີ້ແຫຼະ ລຳບາກ ຝົນຕົກ ຈາໄປຈາມາ ບໍ່ໄດ້ເຮັດ. ນາເຈົ້າໄປຢູ່ໄກບໍ່? ນາຢູ່ບ້ານນາຊູບ່ອນໜຶ່ງນະ. ບ່ອນໜຶ່ງຢູ່ນາຊູພຸ້ນ ບ່ອນໜຶ່ງຢູ່ຫ້ວຍນ້ຳແຈະຫັ້ນເດ້. ຍາມນີ້ກໍນ້ຳຖ້ວມ. ຢູ່ຫ້ວຍນ້ຳແຈະ. ໂອ້ ພີ່ນ້ອງເອີຍເນາະ ວ່າໄປມື້ກ່ອນນະກໍເຫັນນ້ອງພອນ ເຮົາກໍໄດ້ບັງເອີນ ອັນນັ້ນກໍໄປທ່ຽວຊົນນະບົດໃນບ້ານເຂົາຫັ້ນ. ແມ່ນ. ແລ້ວພໍເຄື່ອນໄປມາເລັກນ້ອຍ ໃຫ້ລາວເວົ້າຍິ້ມແຍ້ມແຈ່ມໃສດີນະ ເວົ້າເປັນເວົ້າໄດ້ຢູ່. ບ້ານນາເອະນຳບໍ່? ຈັກເຮັດແນວເລີເນາະ ກັບຫຼາຍຄົນຢູ່ວ່າຢາກຊ່ອຍອັນຊື້ລໍ້ໃຫ້ລາວຫັ້ນ ຍັງບໍ່ໄດ້ວີ່ແວວຢູ່ນັ້ນກະ ພີ່ນ້ອງທາງຕ່າງປະເທດນັ້ນແຫຼະ ກະຄືເຫັນນັ້ນແຫຼະພີ່ນ້ອງເອີຍ ວອນຜູ້ໃຈບຸນຢາກໃຫ້ຊ່ອຍເຫຼືອເລີຍເນາະ ຖ້າຜູ້ເລີມີຢາກຊ່ອຍທຳບຸນເນາະ ຄືເວົ້າ ເຮົາກະບໍ່ມີທຶນມີຮອນ ຈັກເຮັດແນວເລີເນາະ ຢາກໄດ້ວິດ ວ່າແທ້ກະຢາກໄດ້ວິດຕິດກັບໃນເຮືອນຄົວນີ້ ຫຼັກໆ ອີ່ຫຼີເນາະ ຍັງບໍ່ໄດ້ອີ່ຫຼີເນາະ. ແມ່ນ. ອັນນີ້ໄປ ມາໄປສຳບາຍແດ່ ມັນຄືແດ່. ແມ່ນ. ໄມ່ໄດ້ໜັກ ອັນນີ້ລົດຍໍແລ້ວມັນໜັກ ນີ້ລົດຍາກ. ບາດນີ້ເຂົ້າກິນເຈົ້າອີກເດ້ ບາດນີ້ຈະຊິເອົາມາແຕ່ໃສ ບໍ່ໄດ້ເຮັດແຫຼະ. ໂຢ ມີໄດ້ແຫຼະ ອາໄສນຳເອື້ອຍນຳນ້ອງນີ້ແຫຼະ. ອາໄສນຳ ແນວຄົບແນວກິນກໍບໍ່ໄດ້ແລ້ວ ບາດນີ້ໄປຫາເຫັດບາງໃດນີ້ຄືວ່າ ໄປຫາເຫັດ ບໍ່ໄດ້ຊ້ຳ ໄມ່ໄດ້ ໄປພັດຄະນິງນັ່ງທາງນີ້ຢູ່ ໄປຄາວດຽວກໍມາບໍ່? ແມ່ນ ຄາວດຽວໜຶ່ງໄປແນວນີ້ຊື່ໆ ເລາະແຄມໃນບ້ານນີ້. ບໍ່ຈັກແນວຫາຂະໝັ້ງແຫຼະ ຍາກເນາະ. ເຮັດວຽກເຮັດງານກໍຄືເຈົ້າຜູ້ດຽວ ແລ້ວຈົນໄຫ້ ພີ່ນ້ອງມາເຫັນທຳອິດນະ ໄຫ້ເລີຍທຸກຄົນເລີຍ ບໍ່ຈັກທາງເລີຍ. ກໍບໍ່ໄດ້ໃນພາກໃນຕອນ ກໍບັງເອີນໄດ້ຂະໜົມສອງຖົງ ນີ້ກໍບໍ່ມີແນວຊ່ອຍແຫຼະ ເຮົາກໍທ່າແຮງບໍ່ມີ ຄືເວົ້າແຫຼະເນາະ ທຸກຄົນເນາະ. ບາງຄັ້ງກໍລຳພັງນ້ຳມັນລົດໄປກໍພໍແຮງ ລະດູຝົນພັດລົດກໍເພແດ່ນະ ໄປທາງເລີກະເຮົາກະ ຖ້າຜູ້ເລີຢາກຊ່ອຍເຫຼືອເນາະ ພີ່ນ້ອງມາດ້ວຍຕົວເອງກໍໄດ້ເດີພີ່ນ້ອງເດີ. ຖ້າວ່າຝົນບໍ່ຕົກນະ ຫຼືວ່າລະດູແລ້ງ ຫຼືຊ່ວງຝົນບໍ່ຕົກກໍມາຮອດຢູ່ ທີ່ຈຸດຊຸມເມືອງວັງ ແລະ ບ້ານແກ້ວວິໄລເນາະ ຈຸດຊຸມເມືອງວັງເດີພີ່ນ້ອງ ຫຼືຕາແສງເມືອງວັງເນາະ ເມືອງວິລະບູລີ ແຂວງສະຫວັນນະເຂດນະ. ຕົກແລງນີ້ມາທາງເລກ 10 ເຂົ້າມາທາງເຊໂນນີ້ກໍຮອດພີ່ນ້ອງເອີຍ. ແຕ່ຖ້າລະດູຝົນນີ້ມາຈະກັບບໍ່ໄດ້ ແຕ່ມີທີ່ນອນເນາະ ມີບ້ານພັກໄດ້ຈຸດຊຸມເມືອງວັງນີ້ທຸກຄົນເອີຍ ມີເຮືອນພັກ ສາມາດພັກໄດ້ ຫຼືວ່າວອນຜູ້ໃຈບຸນຢາກຊ່ອຍເຫຼືອແທ້ໆເນາະ ຢາກທຳບຸນພີ່ນ້ອງເອີຍ ສາມາດຊ່ອຍດ້ວຍຕົວເອງໄດ້ເນາະ ຫຼືວ່າຢາກຝາກບໍລິຈາກທາງບ່າວວົງເນາະ ກະຕິດຕໍ່ມາພີ່ນ້ອງເອີຍ. ຄືເຫັນລາວກະຜູ້ດຽວເນາະ ຈັກຊິໄປເພິ່ງໃຜແຫຼະ ຊ່ຳນີ້ແຫຼະເນາະ. ໃສ່ເຂົ້ານ້ຳກໍຂໍນຳເອື້ອຍນຳນ້ອງນີ້ແຫຼະ ເອື້ອຍບໍ່ໄດ້ເຮັດ. ບັດນີ້ຂໍນຳເອື້ອຍນຳນ້ອງກໍ ເຂົາກໍຢູ່ໄກບ້ານແຫຼະ ບັດນີ້ລຳພັງຈຸຢູ່ໄກບ້ານນີ້ ຫຼາຍເທື່ອຫຼາຍທີເຂົາກໍບໍ່ມີແດ່ ເຂົາບໍ່ເຮີແລ້ວບັດນີ້ເນາະ. ນັ້ນແຫຼະ. ລູກຜູ້ນ້ອຍນີ້ຫັ້ນໄດ໋ ກໍໃຫ້ນຳເລີຍໄປ ຈະໄປນະ ໄປ ໃຜຊິເຝົ້າຜູ້ນີ້ຊະ ເຮັດເລີຊະ ປະຢູ່ຄົນດຽວເນາະ ໄປນະ ໄປບໍ່ໃຫ້ຫົວໜ້າກໍປະຢູ່ຄົນດຽວ ໂອ້ຍເນາະ. ຄັນວ່າຂີ່ລໍ້ນີ້ກໍໄປຜູ້ດຽວບໍ່ໄດ້ອີກນີ້ເນາະ ບໍ່ໄດ້ ໄປ ລໍ້ ຄັນສົມມຸດໄດ້ລໍ້ກໍຕ້ອງມີລໍ້ຕີນຢາງຫັ້ນ ຈຶ່ງຊິໄປລອດເນາະ. ຕ້ອງຊຸກໄປຫັ້ນໄປນີ້ກະ ໄດ້ຊຸກໄປ ຖືວ່າບໍ່ເຫັນໂລກພາຍນອກເລີຍນະລາວນີ້ ຢູ່ແຕ່ໃນເຮືອນເລີຍ ແຕ່ 10 ປາຍປີມານີ້ເນາະ ບໍ່ໄດ້ໄປໃສເລີຍຫວາ. ຢາກກະໂຈມຂຶ້ນລົດໄຖ ຂຶ້ນໄປໜ້າມືດໆ ລະໂຈມຂຶ້ນລົດໄຖ ໄປຢູ່ລົດໄຖຫັ້ນ. ໂຈມຂຶ້ນເຖງ ໂຈມຂຶ້ນເທີນ ໂຈມຂຶ້ນໂຈມລົງນີ້ແຫຼະ ເຮືອນນີ້ກະ. ໂອ້ ມາເຫັນແຮງໜັກກວ່າອັນທີ່ຜ່ານມານະທຸກຄົນ ລາວເຄື່ອນໄປໃສບໍ່ໄດ້ເລີຍນະ ທີ່ເຫັນມາກໍໄດ້ເນາະ. ມີແຕ່ແນວຍາກໆ ແມ່ ຟັງແມ່ລາວເວົ້ານີ້. ໄປເລີຍ ເບິ່ງແມ່ໄປເອົານ້ຳ. ເວລາລາວເຮັດນັ້ນນີ້ນະ ເຂົ້າໃຈຢູ່ບໍ່ລະ? ບໍ່ ລາວ ເຈົ້າເຂົ້າໃຈລາວຢູ່ບໍ່? ຮະ? ເຂົ້າໃຈຢູ່ບໍ່? ລາວ ນາລານີລາຊະສີບໍ? ພໍຮູ້ຈັກຢູ່ເນາະ ຜູ້ຢູ່ນຳຫັ້ນເນາະ. ຜູ້ນຳໝູ່ກະແບບລາວຢູ່ຜູ້ດຽວເນາະ ໄປກໍມີເຫິງມີນານຫັ້ນນະ ມາກໍເຄີຍເຫັນລາວຢູ່ເດ້ ຢູ່ຜູ້ດຽວນະ. ຄະນິ່ງຢູ່ເນາະ. ອັນດຽວນີ້ນະ ນ້ອງນະໃຫຍ່ແດ່ແລ້ວລະ ແມ່ລະຈົມນີ້ ນ້ອງລະຍໍແຂ້ງສອງອັນ. ແນວນັ້ນ ຫາມໄປ. ແລ້ວເຂົ້າໜົມນີ້ລາວກໍກິນໄດ້ບໍ່ນີ້? ໄດ້ ລາວກິນໄດ້ ຄັນແບບນີ້ນະ ຄັນແບບເປັນປູເປັນປາເຈີ ມັນກ້າງນະ ລາວກິນບໍ່ໄດ້ ລາວບໍ່ຮູ້ຈັກເພິ່ນເລີຍນີ້. ບໍ່ຮູ້ຈັກເລີຍເນາະ. ແມ່ນ ບໍ່ຮູ້ຈັກເພິ່ນເລີຍ. ໂອ້ ພີ່ນ້ອງ ແບບລັກສະນະວ່າແຕ່ກໍມັນສະໄຕແບບພິການແລ້ວ. ແມ່ນ ທຳມະດາ ເປັນແບບປັນຍາອ່ອນ ມີຫຍັງນຳໄປພ້ອມບາດນີ້ເນາະ ຫຼາຍອັນຫຼາຍຢ່າງເນາະ. ໄດ້ຫາມເລີຍ ຜູ້ນັ້ນແຫຼະຫາມນຳ ດຽວນີ້ນະ ຫາມແຂ້ງນັ້ນແຫຼະ. ພີ່ນ້ອງ ຄວາມລຳບາກຂອງສາວໜູເນາະ ພີ່ນ້ອງ ຢູ່ຜູ້ດຽວ ແມ່ລ້ຽງດ່ຽວອີກ ຈັກຊິເຮັດຈັ່ງໃດເນາະ. ຄັນການຕິດຕໍ່ເດ້ ຕິດຕໍ່ທາງໃດນີ້ ສົມມຸດວ່າມີຄົນຊ່ອຍເຫຼືອຈັ່ງນີ້ ເຈົ້າມີເຟສມີລາຍບໍ່? ມີເຟສບຸກບໍ່? ເຟສນັ້ນບໍ? ບໍ່ໄດ້ ໂທລະສັບນະ ມັນໝົດໄຟແລ້ວ ດຽວນີ້ນະ ມັນໝົດໄຟໝົດແບັດ ໄຟກໍດັບເນາະ. ແມ່ນ ກໍນັ້ນແຫຼະ ກໍຕິດຕໍ່ບໍ່ໄດ້ ມາກະ ເຊິ່ງສັກກະນ້ອງ ລຳໄຍບໍ? ແມ່ນ ລຳໄຍຊື້ລູກເທົ່ານັ້ນ. ແລ້ວກໍນ້ອງນັ້ນ ນ້ອງສາວກໍໄດ້ ນ້ອງສາວກໍຢູ່ ລາວຢູ່ສະຫວັນ ໂດຍ ແຕ່ວ່າລາວກໍ ລາວໄປຫາເງິນ ເຂົາຈະຢູ່ແຕ່ພີ້ຢູ່ ລາວນະ ລາວໄປຫາເງິນ. ໂດຍ ລະເຮືອນຢູ່ນີ້ ເຮືອນຢູ່ພັດຫ່າງນີ້ ເຮືອນລາວນະ ເຮືອນນ້ອງສາວນະ. ດຽວນີ້ຍັງໄປຫາເງິນ. ຈັກເຮັດໄດ້ເນາະ ໃຜກໍໄດ້ ຄອບຄົວໃຜຄອບຄົວມັນເດ້. ເອີຍ ຢູ່ ຖືວ່າ ໂອ້ ລຳບາກທີ່ສຸດແລ້ວ ມາເຫັນກະ ທຸກຄົນໃນລາວນີ້ ຈັກຊິເຮັດຈັ່ງໃດເນາະ. ຜູ້ນ້ອງເພິ່ນຍັງນ້ອຍຢູ່. ຈັກເຮັດແນວເລີເນາະ. ເພິ່ນເຝົ້າເຮືອນນະ ມັນເປັນແລ້ວ ໃຜກໍບໍ່ຢາກຄືມັນເປັນ ບໍ່ຢາກພົບຢາກພໍແຫຼະ ພີ່ນ້ອງເອີຍ ມາເຫັນກັນເລີຍເນາະ. ນ້ອງເພິ່ນຍັງນ້ອຍ ຖືວ່າແບບບໍ່ຮູ້ສຶກຫຍັງເລີຍນະລາວເນາະ. ຮູ້ຈັກແບບຢູ່ເຄີນອັນນີ້ນະ ກິນນ້ຳບໍ່ຈອກບໍ່ ແລ້ວລາວຮູ້ຈັກ ເຮັດຕິບເຂົ້ານະ ລາວຮູ້ຈັກ. ຢູ່ເຄີນນະ. ຮູ້ຈັກຢູ່. ໂອ້ຍເນາະ ນັ້ນແຫຼະ ແຕ່ເຊົ້ານີ້ປະຢູ່ໃນນີ້ນະ ຄັນສົມມຸດເຮົາເຍາະໄປກໍໄດ້ຈູງໄດ້ອັນແກ່ໄປ. ຫາມກັບນັ້ນແຫຼະ ກັບນ້ອງຫັ້ນແຫຼະ. ທຸກຢ່າງນີ້ຂຶ້ນກັບເຈົ້າໝົດ ໂຊລານີ້ເນາະ ອີ່ຫຍັງກໍເນາະ. ຢູ່ເຮືອນນີ້ບໍ? ບໍ່ແຫຼະ ທຸກຢ່າງຂອງລາວນີ້ເຮັດຫຍັງເອງບໍ່ໄດ້ເລີຍ. ບໍ່ໄດ້ສັກອັນເລີຍໄດ໋. ຕ້ອງເພິ່ງແມ່ທຸກຢ່າງເລີຍທຸກຄົນເລີຍ. ນຸ່ງເຄື່ອງນຸ່ງຂອງກັບແມ່ນຸ່ງເຮີໝົດ. ແມ່ທັງໝົດເລີຍນະ ບໍລິຫານລາວນະ. ອະໄລກໍແມ່ທັງໝົດ. ໂອ້ ພີ່ນ້ອງເອີຍເນາະ ຈັກຊິເຮັດຈັ່ງໃດເນາະ. ເວົ້າຂໍອະນຸຍາດນຳ ຕອນຖືຜ້າແລ້ວນີ້ ມີໄດ້ລົມບໍ່ ໄດ້ຫຍັງບໍ່? ລາວບໍ່ທັນເປັນ ພໍໄດ້ແບບໄດ້ໂດນໜຶ່ງໂດນປາຍແລ້ວ ລາວຈະໄດ້ເປັນ. ເປັນແບບຄືຂີ້ເທີຄາຄໍນະ ຄືກັກຄືກັກນະ. ບໍ່ໄດ້ສັກຢາບໍ່ຊ່ວງນັ້ນນະ? ບໍ່ມີການສັກຢາບໍ່? ຈື່ຈຳໄດ້ຢູ່ບໍ່? ສັກຢາກັນພະຍາດນັ້ນບໍ່? ແມ່ນ. ອັນຕອນນັ້ນນະ ໂຮງໝໍສຸກສາລາກໍຍັງບໍ່ໄດ້ ແຕ່ມີແຕ່ຢູ່ບ້ານນາສູ ຍັງບໍ່ໄດ້ສັກມີຫຍັງເລີຍເນາະ ມັນເປັນເອງເນາະ. ແມ່ນ. ຕອນນັ້ນສຸກສາລານີ້ກໍຍັງບໍ່ທັນໄດ້ເດ້ ຕອນນັ້ນຢູ່ບ້ານນາສູໃດ໋ ທາງຍ້າຍອອກມາພີ້. ຊ່ວງນັ້ນນີ້ບໍ່ໄດ້ກິນຮີດກິນຢາຫຍັງເຈົ້າກໍເນາະ. ບໍ່ໄດ້ກິນພະໂລ. ບັງເອີນມັນຊິເປັນທຸກຄົນເລີຍເນາະ. ລາວເປັນຄືກັກຄືກັກ ແລ້ວກໍໄປກິນຢານຳຕາເທີກຢູ່ນາສະເລາະ. ນາຕາເທີກລາວວ່າ ໂອ້ຍ ຊ່ຳນີ້ເຊີ ມັນດີໂພດຫັ້ນນະ ແລ້ວກໍລາວກໍບາງຢາໃຫ້ກິນ ບາງຢາໃຫ້ກິນກໍມີດີໝົດ ຈັກເທົ່າໃດທຸກລົມກໍມີດີ ມີດີ ແລ້ວໄປເຊໂປນ ໄປເຊໂປນແລ້ວໄປດູດອັນຂີ້ ບໍ່ ຂີ້ເທີຄາຄໍ ກໍໄມ່ໄດ້ເຫັນເຂົາອອກມາໄປດູດນະ. ບໍ່ດີເລີຍບາດນີ້ເນາະ. ບໍ່ດີເລີຍ ແລ້ວກໍຄືກັກຄືກັກເລີຍ ແລ້ວກໍເຮົາພີ່ໃຫຍ່ເລີຍ ໄດ້ 9 ເດືອນຈັ່ງໄດ້ຢາເຊັນ ຄືກັກຄືກັກນະ. ແລ້ວກໍລາວເປັນແບບຄົບໝົດເລີຍນະ ເປັນເຈົ້າຜູ້ປິ ຄົນພິການ. ເປັນໄຂ້ ເປັນພະໂລ ໄມ່ໄດ້ຫາມື້ດີກໍໄມ່ໄດ້ເລີຍ. ແລ້ວກໍເປັນຮ້ອຍເປັນອ່ອນເລີຍແນວນີ້ແຫຼະ. ນີ້ແຫຼະພີ່ນ້ອງເອີຍເນາະ ມາເຈີຄົນພິການນີ້ຜູ້ໜຶ່ງນະ ຊື່ນາງຈ້ອຍເນາະ ອາຍຸ 16 ປີ ທີ່ບ້ານແກ້ວວິໄລ. ລາວກໍລຳບາກຫຼາຍ ມາເຫັນກໍມີແຕ່ແມ່ລາວຜູ້ດຽວທຸກຄົນເລີຍ ກັບນ້ອງຜູ້ໜຶ່ງນະ. ລຳພັງຊິໄປເຮັດວຽກເຮັດງານກໍບໍ່ໄດ້ ປະລາວບໍ່ໄດ້ ລາວຢູ່ຜູ້ດຽວເນາະ ຢູ່ຜູ້ດຽວເລີຍນະ. ແມ່ລາວນີ້ຊື່ສາວໜູ ຫຼື ນາງໜູເນາະ ຢູ່ໃນບ້ານແກ້ວວິໄລນີ້ແຫຼະທຸກຄົນເດີ. ຖ້າຜູ້ເລີ ນັ້ນເນາະ ວອນຜູ້ໃຈບຸນນັ້ນແຫຼະ ຜູ້ທີ່ຢາກຊ່ອຍເຫຼືອແທ້ໆ ທຸກຄົນເອີຍ ຄືເຫັນລາວກໍລຳບາກ ລຳບາກຄືລາວນີ້ໄປໃສຜູ້ດຽວບໍ່ໄດ້ດ້ວຍຕົວເອງເລີຍນະ ຄ້ານໄປຍັງຍາກເນາະ. ແມ່ນ ຄ້ານເຈັບກົ້ນບໍ່ ນັ່ງຢູ່ຈົນຕະຫຼອດ. ຍາກເນາະ ເປັນຜູ້ຍິງທຸກຄົນ ແມ່ນ ອາຍຸກໍ 16 ປີແລ້ວນະ ນາງຈອຍນີ້ເນາະ ເປັນລູກກົກຊ້ຳ ບັດນີ້ໄດ້ລູກສອງຄົນ ບັດນີ້ແຖມມານຳພັດ ຜົວມັນມາເສຍຊີວິດໄປອີກ ເປັນແນວໃດຜົວເສຍຊີວິດນັ້ນ ລາວເປັນຫຍັງນະ? ລາວເປັນຕັບ ລາວເປັນຕັບ ລາວເປັນຮອດເຂີ. ເລີຍເສຍຊີວິດໄປປີປາຍບໍ່? ນີ້ແຫຼະ ປີ 8 ເດືອນແຫຼະ ຖ້າເປັນເພິ່ນລະເປັນໄດ້ 4 ເດືອນ 5 ເດືອນນັ້ນໄດ໋ ແລ້ວກໍເສຍ ເລີຍມາສູ້ຊີວິດໂດຍລຳພັງເລີຍທຸກຄົນ ບາດນີ້ແຮ່ງຍາກ ນາຈົນບໍ່ໄດ້ເຮັດ ມີນາກໍບໍ່ມີຜູ້ເຮັດເນາະ ໃຫ້ເຂົາເຮັດກໍບໍ່ໄດ້ວ່ານານະ ເຂົາມີເຮັດ ເພິ່ນກໍມີເຮັດ. ນາຢູ່ບ້ານນາຊູພຸ້ນນານະ ບັກໄກໆພຸ້ນ. ແມ່ນ ຢູ່ບ້ານນາຊູ ຢູ່ຫ້ວຍນ້ຳແຈະນີ້ ບ່ອນນັ້ນນະ ບ້ານກໍຢູ່ພີ້ໄກ ຍາກໄປຍາກມາແນວນີ້ແຫຼະ. ບັດນີ້ເຮັດຫັ້ນເຮັດນີ້ມັນກໍໝົດໄປແລ້ວເງິນເນາະ ຫຼາຍເທື່ອຫຼາຍທີແລ້ວ ບັດນີ້ ຫາກໍໄມ່ໄດ້ ບໍ່ໄດ້ຫາອີກ ບາດນີ້ຍາກນຳລູກ ເຮົາມາສູ້ຊີວິດ ເຂົ້າກິນກໍຈົນບໍ່ມີບາດນີ້ພີ່ນ້ອງເອີຍ ໂອ້ ປັນກັນກິນເດີຂະໜົມນະ ຄືຈະຄູ່ກັນເອົາຖົງທີສອງ ນີ້ກໍໄວ້ໃຫ້ນາງຈ້ອຍເຊນີ້ ຄັນລາວກິນໄດ້ນະ ພີ່ນ້ອງເອີຍເນາະ ນີ້ແຫຼະ ຄັນຜູ້ເລີຢາກຊ່ອຍແທ້ໆເນາະ ອັນການຕິດຕໍ່ກໍຄືວ່າແຫຼະ ຕິດຕໍ່ມາທາງບ່າວວົງແຫຼະພີ່ນ້ອງ ເພາະວ່າມື້ນີ້ບັງເອີນອັນນັ້ນທຸກຄົນ ມັນໄຟດັບສອງສາມມື້ເລີຍນະ ບໍ່ມີສັນຍານອິນເຕີເນັດຈັກດີເລີຍນະ ບໍ່ມີເລີຍສັນຍານນະ ຖືວ່າຂາດການຕິດຕໍ່ເນາະ ມື້ໜ້າພຸ້ນແຫຼະຈັ່ງຊິມາເອົາໃໝ່ອີກທຸກຄົນ ຖ້າໄດ້ໂອກາດມາທາງນີ້ເນາະ ເພາະວ່າຫົນທາງມັນກໍຍາກແດ່ ໄປມາໄປມາກໍຊິເອາະໄປວິລະກໍບໍ່ໄດ້ເດ້ ນ້ຳຖ້ວມທາງເດ້ນີ້ ນ້ຳກໍຖ້ວມທາງແລ້ວນີ້ ກາຍບ້ານຊ່າງປ້ຳນ້ຳມັນໄປນີ້ເດ້ 250,000 ເຂົາເອົາ ທັງລົດທັງນັ້ນນະ ກໍເລີຍເບິ່ງປະຈຳເລີຍວ່າແຕ່ກັນເນາະ. ກິນບໍ່ນີ້ນະ ເອົ້າ ກິນເບິ່ງເດ້ ກິນ. ມື້ລະນະ ໃຊ້ການໄດ້ໝົດຊອງເນາະ ມື້ລະເນາະ. ມັນໄດ້ຢູ່ ມື້ລະຫາກໄດ້ກໍມັນບໍ່ກຳກໍແໜ້ນໃຫ້ໄດ້ ເອົາ ເອົາອີກ ເອົາກິນເບິ່ງດູ ກິນ ກິນເບິ່ງດູ ກິນແລ້ວແມ່ ກິນເບິ່ງດູ ກິນໄດ້ບໍ່? ກິນເບິ່ງ ກິນເບິ່ງດູ ກິນເບິ່ງ. ຕ້ອງພໍແຫ້ງບໍ່ ຈັ່ງໄດ້ກິນແຕ່ລະເທື່ອກະແບບນີ້ບໍ່? ສ່ວນຫຼາຍນະ ອັນບາງທີກໍກິນໃບຢູ່ ບາງທີກໍພໍແຫ້ງ ກິນເບິ່ງດູ. ໄດ້ຢູ່ເນາະ. ໂອ້ຍ ນ້ຳລາຍກັນ ຢ່າມັນແຫຼະ ຍືດອີຫຼ້າ ເປັນປົກກະຕິຂອງລາວແຫຼະ ເຮັດໄດ້ ໂອ້ ພີ່ນ້ອງມາເຫັນພໍນ້ຳຕາຈະ ເອົາອັນນະ ໄຫຼນຳລາວທີ່ທຸກຄົນ ມັນ ລາວກໍຈັກເຮັດແນວໃດເນາະ ບໍ່ຢາກໃຫ້ພົບໃຫ້ພໍແລ້ວ ໃຜກໍບໍ່ມີໃຜຢາກພົບຢາກພໍແລ້ວທຸກຄົນ ມາເຫັນອັນນີ້ເນາະ ໃນເລີກກໍວອນຜູ້ໃຈບຸນເນາະ ພີ່ນ້ອງຢາກຊ່ອຍເຫຼືອ ຊ່ອຍເຫຼືອເພື່ອນມະນຸດດ້ວຍກັນນີ້ແຫຼະທຸກຄົນເດ້ ບໍ່ມີໃຜຢາກໃຫ້ພົບໃຫ້ພໍລະ ກໍອັນສາວໜູນີ້ກໍເນາະ ໄດ້ລູກມາເປັນອັນນີ້ຊ້ຳ ຜົວເພິ່ນຕ້ອງມາຕາຍຈາກນີ້ ບາດນີ້ກາຍເປັນແມ່ລ້ຽງດ່ຽວ ໄປຫາຢູ່ຫາກິນກໍໄປໄກກໍບໍ່ໄດ້ ຄະນິງສູງສຸດກໍຊິປະມານຊົ່ວໂມງໜຶ່ງເຈົ້າໄປນີ້ເນາະ ແຕ່ລະເທື່ອ ແມ່ນແຫຼະ ຊົ່ວໂມງ ມັນບໍ່ມີຜູ້ເບິ່ງຕໍ່ເດ້ຊະ ບໍ່ຮອດຊົ່ວໂມງຊ້ຳນະ ມື້ກີ້ນີ້ໄປໜ້ອຍໜຶ່ງ ອາໄສໄປເພິ່ງຄົນໄທບ້ານຢູ່ໃກ້ກໍໂຍກເວະເຂົາ ເຂົາກໍບໍ່ໄດ້ແລ້ວເນາະ ແມ່ນ ພີ່ນ້ອງ ເພິ່ງບໍ່ໄດ້ແລ້ວ ເຂົາກໍເວະເພິ່ງເວະມັນ ເພິ່ງມັນຄືເຮົາຫັ້ນແຫຼະ ອາໄສລຸກມາລະປ້າແມ່ນຢູ່ນີ້ ໄປມາລະປ້ອນເຂົ້າ ເຮົາໄປປ້ອນໝົດມື້ກໍລາວກໍບໍ່ໄດ້ກິນ. ໂອ້ ເຂົ້ານີ້ກໍກິນເອງບໍ່ໄດ້ເລີຍ ເຂົ້ານີ້ກໍ ບໍ່ໄດ້ແລ້ວ ມັນແບບມັນເປີນ ມັນເຊັດເຊິ່ງນຳໝູ່ນີ້ ນຳໝູ່ໂຫ ນຳໝູ່ກະໂຕນີ້ ມັນເຊັດໄປທົ່ວທີບທົ່ວແດນ. ນັບຕັ້ງແຕ່ຊິອາບນ້ຳອາບໃນກໍມີແຕ່ເຈົ້າເລີຍນີ້ເນາະ ແມ່ນ ທຸກຢ່າງນະ ວ່າແທ້ກະ ກິນ ຊ້ຳກະໂຕຕິດກັນແລ້ວ ກິນກໍບໍ່ໄດ້ແບບເປັນກ້າງເປັນກະດູກ ກໍລາວມີຮູ້ຈັກເພິ່ນເລີຍຫັ້ນນະ ມີຮູ້ຈັກກ້າງ ມີຮູ້ຈັກກະດູກເລີຍ. ມັນບໍ່ຮູ້ທາງເລີຍເນາະ. ຢ້ານມັນກາງ ຢ້ານມັນເຜລີ. ຖືວ່າເວົ້ານີ້ກໍບໍ່ເປັນແຕ່ເກີດເລີຍນະ ບໍ່ຮູ້ຈັກເລີຍ. ບໍ່ເປັນ ຄັນວ່ານ້ອງນຸ່ງໄດ້ເຜລີ ຄັນມີເຮີຈັກເທື່ອແລ້ວລາວເວົ້າເຍີະ ເທື່ອດຽວລະແລ້ວ. ຮູ້ຈັກແຕ່ເຍີະ ແຕ່ບໍ່ໄດ້ໄຫ້ບໍ່ໄດ້ຫຍັງເນາະ. ບາງທີກໍລາວກໍໄຫ້ ລາວໄຫ້ກໍມີຮູ້ຈັກ ວ່າຈັກລາວໄຫ້ ເພິ່ນວ່າມີຮູ້ຈັກ ບາງທີກໍໄຫ້. ເຮົາເວົ້າໄຫ້ກໍຮູ້ຈັກຢູ່ ບາງທີກໍໄຫ້. ບາງເທື່ອກໍນ້ອງນຸ່ງໄດ້ ເພິ່ນກໍເຂົາມີທັນເທື່ອກໍມັນເຍີະ ເຍີະ ວ່າເຍີະກ່ອນ ອັນໄດ້ເຍີະນະ ແຕ່ວ່າເຍີະນະ ພໍເທື່ອດຽວລະໄດ້ ກາຍຫັ້ນກໍມີໄດ້ ກິນຂະໜົມນະ. ກິນໄດ້ເນາະ ພໍແຫ້ງເນາະ ຈະກິນໄດ້ເນາະ. ໂອ້ຍ ພີ່ນ້ອງເອີຍ ເປັນໃຫຍ່ເປັນສາວແລ້ວເນາະ. ຕັດຜົມຫົວໂລ້ນ. ມັນຍະອັນໃດ ເຈົ້າຮັກສາຍະອັນໃດ ຍັງຕັດບໍ່? ມັນຍະ ມັນຫວີ ຄ້ານຫວີ ຄ້ານເຜລີໃຫ້ມັນຫັ້ນແຫຼະ ເຮັດແນວນີ້ແລ້ວມັນສະບາຍ. ມັນອະນາໄມມີເປັນ ມັນມີຮູ້ຈັກເຜລີເລີຍ. ແມ່ນໆ. ອະນາໄມກໍມີເປັນ ຈັກທີຈັກແດນເຜລີ. ຈຸດທີ່ລຳບາກເລີຍນະ ທຸກຄົນມາເຫັນກັນເນາະ ໄດ້ແຕ່ເຮືອນລາວກໍໄດ້. ເຮືອນກໍເຮືອນຢູ່ນຳພໍ່ນຳແມ່ ເຮືອນພໍ່ເຮືອນແມ່ແຕ່ເກົ່າ. ເຮືອນພໍ່ເຮືອນແມ່ແຕ່ເກົ່າພຸ້ນເນາະ. ແມ່ມາເລີຍ ພໍ່ກໍລາວກໍໄປສູ່ແມ່ຢູ່ບ້ານນາມົນ ລາວກໍໄປ. ບໍ່ໄດ້ສູ່ມາແລ້ວ ລາວກໍບໍ່ຕິແລ້ວ ໃຜກໍວຽກໃຜວຽກມັນເລີຍ. ລຳພັງຜູ້ດຽວທຸກຄົນເດ້ ລາວກໍຊື່ນາງໜູເນາະ ສູ້ຊີວິດໂດຍລຳພັງເລີຍບາດນີ້ ບໍ່ຈັກອີ່ສັງອີ່ຢາຂຶ້ນກັບລາວໝົດ ຈົນບໍ່ມີແລ້ວ ຂໍໄປປົວກໍຈັກຊິໄປປົວທາງໃດເນາະ. ເປັນແນວນີ້. ຜູ້ເລີເປັນປົວກໍຄອມເມັນມາແດ່ພີ່ນ້ອງເອີຍເນາະ ຜູ້ເລີຢາກຊ່ອຍເຫຼືອ ຫຼືຢາກປົວ ສາມາດປົວໄດ້ນະ ເປັນແບບນີ້ເນາະ ເຮົາກໍຫາກເຫັນຜູ້ດຽວນັ້ນແຫຼະ ແບບນີ້ ເວົ້າຈົນບໍ່ເປັນທຸກຄົນເດ້. ໂອ້ຍ ກິນກະ ເນາະ ໃນເລີກກໍຊ່ວຍກົດໄລກົດແຊພີ່ນ້ອງເອີຍເນາະ ເລີກກໍໃຫ້ກຳລັງໃຈອັນແມ່ລາວນີ້ແຫຼະ ແລ້ວກໍລາວເນາະ. ມາເຫັນແບບນີ້ກໍຈັກຊິເຮັດແນວໃດ ອັນນີ້ກໍໄດ້ ມັນບໍ່ມີທຶນຮອນນີ້ແຫຼະ ຊິຊ່ອຍແລ້ວກໍຊ່ອຍບໍ່ໄດ້ນີ້ທຸກຄົນເດ້ ມັນໜ້ອຍເນາະ. ກໍອາໄສວອນຜູ້ໃຫຍ່ໃຈບຸນ ຜູ້ທີ່ສັດທາຢາກຊ່ອຍເຫຼືອເນາະ ທຳບຸນທຸກຄົນ ຊ່ອຍເຫຼືອມະນຸດນຳກັນນີ້ແຫຼະ. ມາເຫັນກໍໄດ້ ລຳພັງຜູ້ດຽວລາວຄືເຫັນ ຈັກຊິໄປເພິ່ງໃຜ ຢູ່ຜູ້ດຽວ. ໃຄແຕ່ມີນ້ອງຜູ້ນ້ອຍນີ້ ກະຊັ້ນແຮງຕິກ ຍັງນ້ອຍນີ້ກະ ຫາມນຳຜູ້ນີ້ແຫຼະ 5 ປີ 6 ປີນີ້ແຫຼະນີ້ເນາະ ໄດ້ 6 ປີ. ໂອ້ ພີ່ນ້ອງ ເບິ່ງເລີນໄປເລື້ອຍໆ ແລ້ວໄດ້ລະ ບັດນີ້ລະ ມັນມີໄດ້ຍິນສຽງໂທລະສັບນະ ມີໄດ້ຍິນສຽງ ລາວກໍມີເບິ່ງອີກໄດ໋ ປະເວັ້ນ ມັນມີໄດ້ຍິນສຽງໃນໂທລະສັບນະ ແບບຄຳແມ່ນຫຼິ້ນກັນສາຫຍັງນະເນາະ ມີແຕ່ແນວ ຫຼິ້ນກໍແບບມີຮູ້ຈັກເພິ່ນໂລດເດ້ ເລີນໄປຕະຫຼອດ. ໄດ້ອັນອັດອັນ ໂອ້ຍເນາະ ໄດ້ອັດຄລິບເອົາອັນ ແຕ່ບາງເຕີມເງິນເຊີມມີໄວ້ ມັນດິນຊ່ວງນັ້ນນະ ນ້າສາວມັນເຮີນັ້ນ ເຮີດິນອັນນັ້ນນະ ມັນໂທລະສັບມັນມີສຽງ ແລ້ວກໍລາວກໍປະ ລາວກໍມີຢູ່ເບິ່ງອີກ. ແບບອາການລາວນະ ແບບໜັກໄປໜັກໄປນະ. ລໍ້ນີ້ກໍບໍ່ເຄີຍໄດ້ເທື່ອບໍ່ ລໍ້ເຂັນລໍ້ຫຍັງນີ້ກະ ຊຸມເຈົ້ານີ້ໄດ໋ ແມ່ນ ໄມ່ໄດ້ ແລ້ວກໍບໍ່ເຄີຍມີໃຜເຄີຍມາຖ່າຍມາຫຍັງເລີຍເນາະ. ໄມ່ໄດ້ເຄີຍ ໄມ່ໄດ້ເຄີຍໂທມາຖ່າຍຈັກເທື່ອເພາະ ໂອ້ຍ ພີ່ນ້ອງເອີຍເນາະ ໃນເລື່ອງກໍຊິມີຊ່ຳນີ້ແຫຼະພີ່ນ້ອງ ເພື່ອເຫັນກໍຊ່ວຍກົດໄລກົດແຊເອົາບຸນນຳກັນເນາະ ເຖິງບໍ່ໄດ້ເງິນໄດ້ຄຳຊ່ອຍເຫຼືອລາວກໍພໍໄດ້ໃຫ້ລາວເລັກໆນ້ອຍໆເນາະ ຫຼືວ່າແຊໄປໃຫ້ຜູ້ໃຫຍ່ໃຈບຸນເຫັນທຸກຄົນ ຄວາມລຳບາກຂອງສາວໜູນີ້ເນາະ ກັບລູກລາວນີ້ຄືເຫັນບໍ່ມີໃຜເບິ່ງແຍງເລີຍ ເປັນແມ່ລ້ຽງດ່ຽວ ລູກສອງຄົນນີ້ແຫຼະ ອັນນີ້ລູກກົກລາວ ຊື່ນາງຈ້ອຍ ອາຍຸໄດ້ 16 ປີແລ້ວນະທຸກຄົນນະ. ມາເຫັນກໍໄດ້ເນາະ ທຸກຢ່າງນີ້ຂຶ້ນກັບລາວໝົດ ເພາະວ່າເຮັດຫຍັງບໍ່ໄດ້ນະ ເວົ້າກໍຍັງບໍ່ເປັນທຸກຄົນເອີຍ. ມາເຫັນເນາະ ໃຜກໍບໍ່ຢາກໃຫ້ພົບໃຫ້ພໍ້ທີ່ເປັນແບບນີ້ ແລ້ວກໍຢາຂໍ້ຢາຄຸມກໍບໍ່ມີຊະນະ ສະໄໝນັ້ນເນາະ ຍັງບໍ່ໄດ້ກິນມີຫຍັງ ບໍ່ໄດ້ຜິດຫຍັງເນາະ ຢາກໍບໍ່ໄດ້ສັກ ທາງເຈົ້າເວົ້ານີ້ ເປັນມາແຕ່ເກີດເລີຍທຸກຄົນເນາະ. ອັນນາງຈ້ອຍເປັນມາແຕ່ເກີດທຸກຄົນ ລູກຂອງສາວໜູນີ້ເນາະ. ບາດນີ້ຜົວບໍ່ຕ້ອງວ່າລົ້ມຫາຍຕາຍຈາກອີກ ຍັງແຕ່ທີ່ເພິ່ງກໍຄືລູກຜູ້ຍັງນ້ອຍນີ້ ກໍໄດ້ 5 ປີ 6 ປີທຸກຄົນເດ້. ຄັນຊິເຂົ້າໂຮງຮຽນກໍຈັກຊິໄປແນວໃດອີກບາດນີ້ ອັນນີ້ກໍໄດ້ເນາະ. ໂຮງຮຽນກໍຢູ່ໄກອີກບໍ່? ໂຮງຮຽນຢູ່ໄກຕະຫຼາດໄປ ໄກເຕີບ ໄດ້ໄປເຝົ້າ ໄປເຝົ້າກໍຍາກອັນນີ້ອີກ ມີແຕ່ແນວຍາກແລ້ວ. ບໍ່ໄດ້ເຂົ້າຮອດໂຮງຮຽນບໍ່ຜູ້ນີ້ກໍບາດນີ້? ເຮົາລະໄປປະເວັນ ຕື່ນມາກໍໄປປະເວັນ ແລ້ວກໍມາປ້ອນເຂົ້າປ້ອນຂະໜົມມັນ ບັດຍາມເຂົ້າໂຮງຮຽນໃດ. ແມ່ນ ແລ້ວກໍ 4 ໂມງກໍໄປເອົາ. ຖືວ່າບໍ່ໄດ້ເວລາໄປເສຍເລີຍເຈົ້ານີ້ ຟັງເວົ້ານີ້ເນາະ ບໍ່ໄດ້ເວລາໄປແລ້ວ ບໍ່ມີຜູ້ຢູ່ນຳລາວນີ້ນະ ປະເວັນຜູ້ດຽວ. ແຕ່ເອົ້າ ອັນ ຄັນບໍ່ໄດ້ໄປແນວນັ້ນ ພັດເຝົ້າແຕ່ລາວກະ ມີແຕ່ອັດທັງຂຶ້ນທັງລົງແລ້ວໄປບໍ່? ລາວບໍ່ໄດ້ໄປ ລາວໄປບໍ່ໄດ້ຊ້ຳ ໄປບໍ່ໄດ້ຊ້ຳ ມີແຕ່ຢູ່ໃນໃສລະຢູ່ຫັ້ນເລີຍ ບໍ່ໄດ້ອັດອັນນີ້ກະ ສົມມຸດວ່າເດັກນ້ອຍມາຫຼິ້ນນີ້ກະ ເຂົາໄປໝົດ ກະລາວກະນັ່ງຢູ່ນີ້ແຫຼະ ນັ່ງຢູ່ຄົນດຽວນີ້ແຫຼະ. ໂອ້ຍ ແຮ່ງສຸດທີ່ລຳບາກ ລາວນີ້ລຳບາກນະທຸກຄົນເລີຍເນາະ. ກະໂຕແມ່ລາວນີ້ລຳບາກນະ ບໍ່ມີຫຍັງໃຫ້ທຸກຄົນເລີຍເນາະ. ໃນເລີກກໍຊ່ວຍກົດໄລກົດແຊ ກໍຊິມີຊ່ຳນີ້ເລີຍທຸກຄົນເລີຍ. ເອົາບຸນນຳກັນເນາະ ຄືເຫັນແຫຼະ ຊ່ວຍເຫຼືອສັງຄົມ ຊ່ວຍເຫຼືອມະນຸດໃນໂລກນີ້ແຫຼະພີ່ນ້ອງເອີຍ. ບໍ່ຢາກໃຫ້ພົບໃຫ້ພໍ້ລະກໍໄດ້. ມີເທົ່ານີ້ແລ້ວນະທຸກຄົນນະ. ເລີກກໍສູ້ຕໍ່ໄປເດີ ເປັນກຳລັງໃຈໃຫ້ ມາກໍບໍ່ມີແນວເຮີນີ້ກໍ ສູ້ຕໍ່ໄປແຫຼະ. ຫຼາຍຄູ່ຫຼາຍຄົນກໍໜ້າຈະໃຫ້ກຳລັງໃຈລາວທຸກຄົນນີ້ເນາະ ມາເຫັນກໍ ຖ້າໃຫ້ຜູ້ໃດຜູ້ເຝົ້າ ພັດມັນບໍ່ໄດ້ເພີ່ມມາເຝົ້າ ອາໄສປະເວັນແລ້ວກໍໄປ. ແລ່ນຫັ້ນແລ່ນນີ້ຢູ່ເນາະ ໂດດພຸ້ນໂດດພີ້ຫັ້ນແຫຼະ ໄປ. ມາເຫັນອັນແມ່ລ້ຽງດ່ຽວເນາະ ສູ້ຊີວິດທຸກຄົນເອີຍ. ໄປ ລູກລາວເປັນພິການມາແຕ່ເກີດ ຖືວ່າບໍ່ສາມາດກິນເຂົ້າກິນນ້ຳດ້ວຍຕົນເອງໄດ້ ຕ້ອງໄດ້ບອກ ຕ້ອງໄດ້ປ້ອນ ເວົ້າກໍບໍ່ໄດ້. ທຸກສິ່ງທຸກຢ່າງໃນເຮືອນລາວຕ້ອງໄດ້ສູ້ເນາະ ຜົວລາວກໍເສຍແລ້ວ ອາຍຸ 36 ປີເນາະ. ເປັນແມ່ລ້ຽງດ່ຽວທຸກຄົນ ສູ້ຊີວິດໂດຍລຳພັງ ໄດ້ແຕ່ເຮືອນຊານລານແປ ສະໄໝພໍ່ແມ່ເຮັດເທີ. ໄປເຫັນກໍໜ້າເອັນດູຕົນສົງສານ. ຜູ້ໃດເຫັນຄລິບນີ້ກໍຊ່ວຍກົດໄລກົດແຊເນາະ ເອົາບຸນນຳກັນພີ່ນ້ອງ ຊ່ວຍເຫຼືອສັງຄົມ. ຖ້າຜູ້ໃດຢາກຊ່ວຍເຫຼືອ ຄືເຫັນນັ້ນແຫຼະ ລາວຢາກໄດ້ຫ້ອງນ້ຳຢູ່ເຮືອນ ທຸກຄົນພໍໄດ້ໂຮ ວ່າຂໍອະນຸຍາດໂຮວິດ ແລ້ວກໍທໍ່ຫຍັງຕ່າງໆ ປູນເນາະ ເລັກນ້ອຍ ແລ້ວກະໄດ້ລໍ້ເຂັນທຸກຄົນເດ້ ພໍໄດ້ຊ່ອຍສູ້ ພໍໄດ້ສົ່ງເສີມ ພໍບັນເທົາທຸກເນາະ ຫຼືວ່າເຂົ້າກິນ ເຂົ້າກິນກໍອຶດ ເພາະວ່າບໍ່ມີຜູ້ພາເຮັດພາສ້າງ ເພາະວ່າບໍ່ມີຜູ້ຢູ່ນຳ. ລາວນັ້ນບໍ່ຈັກຂັບລົດໄຖ ເຮັດວຽກທຸກຢ່າງໃນເຮືອນນະເນາະ ແມ່ກໍເສຍແລ້ວ ພໍ່ກໍໄປສ້າງຄອບຄົວຢູ່ບ່ອນອື່ນບ່ອນໄກ ເຮັດໃຫ້ຍາດຕິພີ່ນ້ອງກໍຢູ່ໄກ ອາໄສຄົນໄທບ້ານໄປເພິ່ງເທື່ອເລັກນ້ອຍ ກະຄືເຫັນນັ້ນແຫຼະພີ່ນ້ອງເອີຍ ມັນບໍ່ທ່ວງບໍ່ທັນບໍ່ໄດ້ເນາະ. ແລ້ວກະຝາກກົດໄລກົດແຊ ຊ່ວຍເຫຼືອເພື່ອນມະນຸດດ້ວຍກັນທຸກຄົນເລີຍເນາະ. ໄດ້ທຸກຄົນເລີຍເນາະ ແລ້ວກະໄປເຫັນສະພາບຕົວຈິງແລ້ວ ລາວກໍຜູ້ສຸດທີ່ລຳບາກທຸກຄົນເລີຍ. ໄດ້ລູກມາກໍເປັນແນວນັ້ນ ບໍ່ໄດ້ເຄີຍກິນຮີດກິນຢາເນາະ ແລ້ວກໍບໍ່ເຄີຍສັກຮີດສັກຢາໃນສະໄໝນັ້ນ ສະໄໝລາວໄດ້ລູກນະ ລາວຖືພາ 9 ເດືອນທຸກຄົນເລີຍເນາະ. ການຊັກຖາມຈາກລາວເລີຍນະ ແລ້ວກໍໄປເຫັນແລ້ວກໍ ໂອ້ ສຸດຫົດຫູ່ໃຈ. ລາວບໍ່ເຄີຍມີໃຜໄປຖ່າຍທອດຈັກເທື່ອ ໄປເຫັນເປົາວົງນີ້ໄປຖ່າຍກໍສຸດຕື່ນຕັນໃຈເນາະ ລາວໄຫ້ທຸກຄົນເລີຍ ລາວດີໃຈ ຄວາມຫວັງພັງເພິ່ງຢາກໃຫ້ມີຄົນມາຊ່ອຍ ມັນໝົດຫົນທາງແລ້ວນະທຸກຄົນນະ. ແລ້ວກະຝາກກົດໄລກົດແຊ ກົດຕິດຕາມເນາະ ເພື່ອໃຫ້ຜູ້ໃຫຍ່ໃຈບຸນໄດ້ເຫັນ ໄດ້ເບິ່ງ ໄດ້ຊົມ ໄດ້ຮັບການຊ່ວຍເຫຼືອນະທຸກຄົນນະ. ທີ່ບ້ານລາວຢູ່ກັບບ້ານແກ້ວວິໄລເນາະ ຈຸດຊຸມເມືອງວັງ ເມືອງວິລະບູລີ ແຂວງສະຫວັນນະເຂດ. ຜູ້ໃດໄປບໍ່ຮອດ ໄປບໍ່ເຖິງ ຢາກມາຊ່ອຍດ້ວຍຕົວເອງກະຕິດຕໍ່ຫາຂ້າພະເຈົ້າ ຂ້າພະເຈົ້າພາມາກໍໄດ້ທຸກຄົນ ຫຼືວ່າບອກໃຫ້ເນາະ ເພາະວ່າໄປເບິ່ງມື້ນີ້ເນາະ ກໍມີຜູ້ FC ໃຫ້ຕິດຕໍ່ມານະພີ່ນ້ອງ ກໍເລີຍໄປຕາມເບິ່ງຕາມຫາເນາະ ເພາະວ່າໜ້າເຫັນໃຈ ໄປເຫັນຕົວຈິງແລ້ວກໍໄດ້ເນາະ. ແລ້ວກໍຂໍຂອບໃຈທີ່ສະຫຼະເວລາມີຄ່າມາຕິດຕາມຮັບຊົມພີ່ນ້ອງ ປິດຄລິບພຽງເທົ່ານີ້ເນາະ.